ການແຍກກະເພາະເນາະ. ກ່ອນອື່ນໝົດເຮົາຈະມາສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບເຮົາມີຊື່ວ່າ ແມ່ຈັນສີ ຄຳແພງ ອາຍຸ 30 ປີ. ສາເຫດທີ່ມາໂຮງໝໍນີ້ກໍຄືກິນອາຫານທາງປາກບໍ່ໄດ້ເນາະ. ແລ້ວເຮົາກໍເຂົ້າໄປທັກທາຍສະບາຍດີຄົນເຈັບ. ສະບາຍດີແມ່ ແມ່ມີຊື່ວ່າແມ່ຈັນສີ ຄຳແພງ ອາຍຸ 30 ປີບໍ່ເດ? ໂດຍ ລູກເອງມີຊື່ວ່າ ນິຄົມ ມຸດຕະລາດ ນັກສຶກສາການແພດປີໜຶ່ງ. ມື້ນີ້ລູກຈະມາແຍກກະເພາະໃຫ້ແມ່ເດີ. ຈຸດປະສົງກໍຄື ເຊິ່ງວ່າແມ່ນີ້ບໍ່ສາມາດກິນອາຫານທາງປາກໄດ້ ຕາມແຜນການທີ່ໝໍປິ່ນປົວນີ້ ຈຶ່ງຈະໄດ້ແຍກກະເພາະ. ໂດຍ ແລ້ວເຮົາກໍມາລ້າງມື. ເຮົາກໍມາກຽມອຸປະກອນ ອຸປະກອນເຮົາຈະມີຜ້າຊັບຮອງກັນເປື້ອນ ແລ້ວກໍຊ້ຳ ຄົວ ກ່ອງແປ ສຳລີ ແລ້ວກໍແປ້ງສະໂລດ ກ່ອງແຍກກະເພາະ ນ້ຳເກືອ ແລ້ວກໍສະແລງ ຖົງມືສະອາດ. ແລ້ວເຮົາກໍມາຈັດທ່ານອນໃຫ້ຄົນເຈັບເນາະ ນອນໃຫ້ຫົວສູງເປັນ 45 ອົງສາ. ຂໍອະນຸຍາດ ເຮົາຈະນຳຜ້າກັນຮອງກັນເປື້ອນເຂົ້າ. ເຮົາກໍມາໃສ່ຖົງມືສະອາດ. ເຮົາຈະໃສ່ນ້ຳເກືອເນາະ ກ່ອນຈະໃສ່ເບິ່ງວັນທີ ເດືອນ ປີ ແລ້ວກໍບີບຖິ້ມກ່ອນ. ເຮົາກໍມາທຳຄວາມສະອາດທຸລັງ. ແລ້ວສັງເກດເບິ່ງຮູດັງຂອງຄົນເຈັບ ເບິ່ງວ່າມີແບບເປັນຕຸ່ມທາງໃນບໍ່ເນາະ. ແລ້ວເຮົາກໍມາເລືອກສາຍສວນຕາມຂະໜາດຂອງອັນນີ້ເນາະ. ແລ້ວເຮົາຈະແທກແຕ່ປີກດັງຫາຕິ່ງຫູ ແຕ່ຕິ່ງຫູໄປຫາ ແລ້ວເຮົາກໍໝາຍໄວ້ເນາະ. ແລ້ວເຮົາກໍມາບີບເຈວລໍເດີ. ກ່ອນເຮົາຈະໃສ່ ເຮົາຈະເບິ່ງວັນທີ ເດືອນ ປີ ແລ້ວກໍບີບຖິ້ມກ່ອນ. ເດ ນອນແຫງນຂຶ້ນເນາະ ແຫງນຂຶ້ນເລັກນ້ອຍເນາະ ແລ້ວນຳເອົາສາຍ ແຫງນຂຶ້ນເລັກນ້ອຍເນາະ ແລ້ວເຮົາກໍຄ່ອຍໆຍູ້ເຂົ້າໄປ ຖ້າວ່າຍູ້ບໍ່ເຂົ້າ ມີແຮງ ເຮົາຈະບໍ່ທັນຍູ້ເນາະ ຈະໃຫ້ກ້າມຊີ້ນຄາຍຕົວກ່ອນຈຶ່ງຈະຍູ້ ແລ້ວເຮົາກໍມາທົດສອບສາຍວ່າເຂົ້າໂລງຈັບແລ້ວຫຼືບໍ່. ອາຫານຂຶ້ນກໍໄດ້ ເຮົາຈະເອົາລົມເຂົ້າເນາະ ສາມມາຫາ ເຮົາຈະເອົາລົມເຂົ້າ ແລ້ວເຮົາຈະໃສ່ສະເຕຟັງ ແຕ່ນ້ອງບໍ່ມີສະເຕເນາະ ແລ້ວເຮົາກໍໃສ່ສະເຕມາເທສ. ຖ້າວ່າໃສ່ໃນຄໍຫອຍ ຖ້າວ່າຄົນເຈັບໄອ ຫຼືວ່າມີນ້ຳມູກໄອ ໃຫ້ຢຸດກ່ອນກວ່າຈະດີຂຶ້ນເນາະ ກ່ອນກວ່າຈະດີຂຶ້ນ. ຖ້າພົບວ່າຄົນເຈັບມີພາວະເນື່ອງຈາກຫາຍໃຈຍາກ ຮ້ອນ ກະວົນກະວາຍ ແດກກ່ຳ ໃຫ້ແມ່ນ ໃຫ້ເບິ່ງສາຍອາຫານ ເບິ່ງວ່າມັນຄົດ ຫຼືວ່າມັນຫຼຸດຫຼືບໍ່ເນາະ ຫຼືວ່າມັນຫຼຸດຫຼືບໍ່ເນາະ. ແລ້ວເຮົາກໍຈະມາໃຫ້ສຸຂະສຶກສາຄົນເຈັບ. ແລ້ວເຮົາກໍມາທຳຄວາມສະອາດ ພາຍຫຼັງເປັນເຟສນະ. ເຮົາຈະມາທຳຄວາມສະອາດ ແລ້ວເຮົາຈະໃຫ້ສຸຂະສຶກສາຄົນເຈັບ ຄືບໍ່ໃຫ້ຄົນເຈັບນີ້ດຶງອອກເອງເນາະ. ໂດຍກິນຢາຕາມທີ່ໝໍສັ່ງ ຖ້າວ່າແສບ ຫຼືວ່າກະວົນກະວາຍ ແມ່ນໃຫ້ໄປບອກໝໍເນາະ. ໂດຍ ເຮົາຂໍອະນຸຍາດເດີ. ແລ້ວເຮົາກໍມາຈັດທ່ານອນຄົນເຈັບເນາະ ໃຫ້ນອນສະບາຍ. ແລ້ວມາໃສ່ຖົງເນາະ. ເຮົາກໍມາລ້າງມື. ເຮົາມາສະອາດແລ້ວ ເຮົາຈະມາຖອດແມສ ແລ້ວກໍມາບັນທຶກໃສ່ ເອີ້ນວ່າຄົນເຈັບຕຽງນີ້ໄດ້ແຍ່ກະເພາະໃນມື້ນີ້. ໂດຍ.